ມາທຸກຄົນ ມາຕາມກັນຕໍ່ ຜູ້ບ່າວຫຼັກເກົ້າເຮົາເນາະທຸກຄົນເນາະ. ລ່າສຸດເນາະທຸກຄົນເນາະ ເມື່ອວັນກ່ອນນີ້ດຸເດືອດເລືອດພ່ານກໍວ່າແມ່ນເນາະທຸກຄົນເນາະ, ດຸເດືອດປະເດັນດັງກໍວ່າແມ່ນເນາະທຸກຄົນເນາະ. ອົດບໍ່ລົນທົນບໍ່ໄດ້ ບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນກັບຍາອ້າຍເພິ່ນເນາະ, ອອກມາຖາມຕີໂພຍຕີພາຍ ອອກມາຖາມຫານັກບໍລິຫານ ຫຼືວ່າຜູ້ບໍລິຫານບັກໃດອີໃດ ເພິ່ນວ່າ ເປັນຫຍັງຄືເປັນຈັ່ງຊັ້ນຈັ່ງຊີ້, ເຕີມເງິນ 10,000 ບໍ່ຮອດຈັກຊົ່ວໂມງ ເພິ່ນວ່າກໍເບິດແລ້ວເນາະ. ອັນນີ້ຄືສິ່ງທີ່ເພິ່ນເວົ້າທີ່ຜ່ານມາເນາະທຸກຄົນເນາະ, ກໍຈົນເຮັດໃຫ້ຫຼາຍຜູ້ຫຼາຍຄົນນີ້ກໍເປັນຫ່ວງເປັນໃຍເພິ່ນເນາະ ວ່າເພິ່ນນີ້ສຸກສະບາຍດີຫຼືບໍ່, ໄປກິນເຂົ້າລີງແລ້ວຫຼືຍັງເນາະ. ເພິ່ນກໍຖາມວ່າຍັງຢູ່ດີສະບາຍບໍ່, ເພິ່ນຄອມເມັນມາທາງຄອມເມັນເນາະທຸກຄົນເນາະ. ກໍຖືວ່າເປັນໜຶ່ງເຫດການ ເປັນໜຶ່ງເລື່ອງລາວທີ່ວ່າໜຸ່ມລາວຄົນໜຶ່ງໄດ້ອອກມາເວົ້າເນາະ ດ້ວຍຄວາມອັດອັ້ນຕັນໃຈ, ອາດຈະໂທຫາຜູ້ສາວສ່ຳນ້ອຍແລ້ວບໍ່ໄດ້ ຫຼືວ່າຈັ່ງໃດເນາະທຸກຄົນ. ອັນນີ້ກໍບໍ່ເຂົ້າໃຈທາງເພິ່ນເນາະທຸກຄົນເນາະ. ກໍຄືເພິ່ນໄດ້ເວົ້າໃນຄລິບທີ່ຜ່ານມາ, ຫຼາຍຜູ້ຫຼາຍຄົນກໍໜ້າຈະເຫັນ ເພິ່ນວ່າຊື້ໂທລະສັບນີ້ກໍວ່າແພງແລ້ວ ແຕ່ມາຊື້ບັດເຕີມເງິນນີ້ແພງກວ່າ ເພິ່ນວ່າເນາະ. ເອົາໄປເອົາມາແລ້ວຊິທຸກຍ້ອນ ເພິ່ນວ່າເນາະທຸກຄົນເນາະ. ຍ້ອນຫຍັງ ເພິ່ນວ່າເນາະ, ຊື້ບັດເຕີມເງິນ ເພິ່ນວ່າ 10,000 ກີບ ມາເຕີມໄດ້ບໍ່ຮອດມື້ ເພິ່ນວ່າເບິດແລ້ວ, ຫຼິ້ນຫຍັງກໍບໍ່ໄດ້ທຸກຄົນເນາະ. ຊິເຂົ້າຢູທູບ ຊິເຂົ້າແພລດຟອມຕ່າງໆກໍບໍ່ໄດ້ ເພິ່ນວ່າເນາະທຸກຄົນເນາະ. ຕ້ອງໄດ້ໄປຫາເງິນນີ້ໄປຊື້ມາເຕີມໃໝ່ ເພິ່ນວ່າ. ເອົາໄປເອົາມາແລ້ວຈົນຊິທຸກຍ້ອນແລ້ວໃດ໋ຂ້ອຍນີ້ ວ່າຊັ້ນເນາະທຸກຄົນເນາະ. ກໍເລີຍມີເຫດການ ຫຼືກໍເລີຍເປັນປະເດັນ ຫຼືກໍເລີຍແບບວ່າ ມີສື່ສັງຄົມອອນລາຍ ສື່ໂຊຊຽວເນາະ ວິພາກວິຈານເຫັນດີບໍ່ເຫັນດີ, ແຕ່ລະຄົນຄວາມຄິດກໍບໍ່ຄືກັນເນາະທຸກຄົນເນາະ. ບາງຄົນນີ້ກໍເປັນຫ່ວງເປັນໃຍ ຢ້ານຄົນນີ້ມາຈັບມາຜູກທາງອ້າຍເພິ່ນເນາະທຸກຄົນເນາະ. ອັນນີ້ບ່າວເຕພົນກໍຢາກເວົ້າຈັ່ງຊີ້ເນາະທຸກຄົນເນາະ, ບໍ່ວ່າຕິເພິ່ນເວົ້າສ່ຳນີ້ກໍຊິຖືກຈັບຖືກຜູກເນາະທຸກຄົນເນາະ. ເພິ່ນກໍເວົ້າໃນຖານະທີ່ວ່າເປັນຄົນໜຶ່ງທີ່ວ່າເປັນລູກຄ້າເນາະທຸກຄົນເນາະ, ກໍຢາກໃຫ້ເກີດຄວາມປ່ຽນແປງ ເກີດຄວາມແກ້ໄຂ. ເຮົາກໍຄິດວ່າຈັ່ງຊັ້ນນະທຸກຄົນເນາະ. ສຳລັບຄລິບນີ້ຢາກໃຫ້ທຸກຄົນໄປຟັງເນາະ ຄລິບລ່າສຸດທາງຍາອ້າຍເພິ່ນ ເພິ່ນມາເວົ້າເຖິງເລື່ອງນີ້ ພໍ່ແມ່ພີ່ນ້ອງເນາະ, ໄປຟັງພ້ອມໆກັນພີ່ນ້ອງ. ເວົ້າກ່ຽວກັບສັນຍານຫຼັກເກົ້າ ຫຼືວ່າ ຂໍອະນຸຍາດບາດຄຳທາງຍາອ້າຍຄົນຫຼໍ່ ເອົາຮູບເອົາພາບ ຫຼືວ່າເອົາສຽງເນາະ ມາເວົ້າໃຫ້ເປີດໃຫ້ພີ່ນ້ອງໄດ້ຟັງນຳກັນແຫຼະພີ່ນ້ອງ. ອີ່ຫຍັງປະມານນີ້ເນາະ ເຂົາເວົ້າ. ສຳລັບຂ້ອຍ ຖ້າບໍ່ຢ້ານບໍ່ ເຂົາຈັບ ຢ້ານເນາະ ຄັນເຮົາເຮັດຜິດ. ອັນນີ້ຂ້ອຍບໍ່ໄດ້ເຮັດຜິດອີ່ສັງ ຊິຢ້ານອີ່ສັງເນາະ ຫຼືວ່າຂ້ອຍເວົ້ານີ້ມັນບໍ່ແມ່ນບໍ່ ສິ່ງທີ່ຂ້ອຍເວົ້ານີ້ ຫຼືວ່າມັນບໍ່ຖືກບໍ່? ຂ້ອຍວ່າມັນຖືກເດ້ເນາະ 100 ຄົນນີ້ ໄປທາງຂ້ອຍ 90 ຄົນແລ້ວເນາະ. ກໍສັນຍານຫຼັກເກົ້າຊ້າ ແຖມກໍກິນເນັດອີ່ຫຼີເນາະ 10,000 ບໍ່ກຸ້ມຮອດມື້ໜຶ່ງ. ຄັນວ່າເຕີມເດືອນລະແສນກໍມັນບໍ່ໄດ້ຮອດເດືອນ ຢ່າງສູງກໍ 5 ວັນ 7 ວັນ 10 ວັນ ປະມານນີ້ເນາະ. ຂ້ອຍວ່ານີ້ ສິ່ງທີ່ຂ້ອຍເວົ້ານີ້ ຖາມວ່າມັນຖືກບໍ່? ມັນກໍມີສ່ວນຖືກກັບສ່ວນຜິດ ແຕ່ຂ້ອຍຮັບຮອງວ່າສ່ວນຖືກຫຼາຍກວ່າສ່ວນຜິດເນາະ. ຊຸມເຈົ້າລອງຄອມເມັນມາເບິ່ງເນາະ ວ່າມັນແມ່ນຄວາມຈິງ ຫຼືບໍ່ແມ່ນຄວາມຈິງ. ຂ້ອຍເວົ້າ ສຳລັບຂ້ອຍແລ້ວວ່າມັນແມ່ນເນາະ. ຄວາມຈິງກໍຄືຄວາມຈິງ ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ຄວາມຖືກຕ້ອງແທ້ກໍຄືຄວາມຖືກຕ້ອງເນາະ ເປັນໄປບໍ່ໄດ້ດອກ ອັນຄົນອື່ນຍັງຢາກມາຈັບເຮົາ ຊິມາຈັບອີ່ສັງ ເຮົາບໍ່ໄດ້ຜິດອີ່ສັງ ກະເຈົ້າໄປແກ້ໄຂເນາະ ໃຫ້ມັນໄດ້ດີຂຶ້ນກວ່າເກົ່າ ເຂົາກໍຊົມເຊີຍເນາະ ຄັນເຈົ້າແກ້ໄຂໄດ້. ອັນນີ້ເຈົ້າຍັງປ່ອຍໃຫ້ມັນເປັນແນວນີ້ ເຂົາກໍເວົ້າຢູ່ນີ້ແລ້ວເນາະ. ຂ້ອຍນີ້ສຳລັບຂ້ອຍແລ້ວວ່າຂ້ອຍທ້າບໍ່ ຂ້ອຍບໍ່ໄດ້ທ້າເນາະ ຂ້ອຍເວົ້າຕາມຄວາມເປັນຈິງເນາະ. ຄືບາງຄົນກໍຍັງສົງໄສວ່າເຈົ້າເວົ້າແບບນັ້ນຄິດດີແລ້ວບໍ່? ຂ້ອຍຄິດມາເດືອນໜຶ່ງແລ້ວ ກ່ອນຂ້ອຍຊິເວົ້ານີ້ເນາະ ຂ້ອຍອົດບໍ່ລົນທົນບໍ່ໄດ້ ຄິດມາເປັນເດືອນພີ່ນ້ອງເອີຍ. ເຕີມ 10,000 ແປັບໜຶ່ງ ເບິ່ງນັ້ນເບິ່ງນີ້ມາບັດໝົດແລ້ວ ສົ່ງຂໍ້ຄວາມມາບອກວ່າດາຕ້າຂອງທ່ານໝົດແລ້ວເນາະ. ສຳລັບຂ້ອຍແລ້ວວ່າ ມັນແມ່ນເລື່ອງຈິງ ຊັ້ນຂ້ອຍບໍ່ເວົ້າດອກເນາະ. ສິ່ງທີ່ເວົ້າໄປຄືຂ້ອຍເວົ້າແຫຼະ ມັນກໍມີສ່ວນຖືກ ແລະກໍສ່ວນຜິດ ມັນກໍບໍ່ໄດ້ຖືກໝົດ ແລະກໍມັນບໍ່ໄດ້ຜິດໝົດ. ທຸກຄົນເນາະ ຄລິບນີ້ທຸກຄົນຄິດເຫັນຈັ່ງໃດໃນສິ່ງທີ່ທາງຍາອ້າຍເພິ່ນເວົ້າເນາະທຸກຄົນເນາະ. ສຳລັບບ່າວເຕພົນກໍຢາກແນະນຳເນາະ ທົດລອງໃຊ້ຄ້າຍອື່ນເນາະທຸກຄົນເນາະ ເພາະວ່າບ້ານເຮົາກໍມີຫຼາຍຄ້າຍເນາະທຸກຄົນເນາະ ອາດຈະບໍ່ຖືກອົກຖືກໃຈ ອາດຈະບໍ່ຕົງກັບເຮົາ ສິ່ງທີ່ເຮົາຫວັງ ຫຼືວ່າຕ້ອງການ ກໍຢາກແນະນຳໃຫ້ໄປໃຊ້ຄ້າຍອື່ນທຸກຄົນເນາະ. ບ້ານເຮົາກໍມີຫຼາຍຄ້າຍທຸກຄົນເນາະ ກໍລອງປ່ຽນເບິ່ງເນາະທຸກຄົນເນາະ ອາດຈະຕົງສະເປັກ ຫຼືວ່າຕາມທີ່ເຮົາຕ້ອງການເນາະທຸກຄົນເນາະ. ສຳລັບຄລິບນີ້ ພໍ່ແມ່ພີ່ນ້ອງທຸກຄົນຄິດເຫັນຈັ່ງໃດສຳລັບເລື່ອງລາວນີ້? ຢາກໃຫ້ທຸກຄົນຄອມເມັນລອງເຂົ້າມາເບິ່ງເນາະທຸກຄົນເນາະ. ຢາກໃຫ້ລອງຄອມເມັນເຂົ້າມາແລກປ່ຽນຄວາມຄິດກັນເນາະທຸກຄົນເນາະ. ຄລິບນີ້ກໍຕ້ອງຂໍອະນຸຍາດບາດຄຳທາງຍາອ້າຍຄົນຫຼໍ່ເນາະ ທີ່ວ່ານຳເລື່ອງລາວມາສົ່ງຕໍ່ ມາຕີແຜ່ ມາຖາມພີ່ຖາມນ້ອງເນາະ. ກໍຢາກຮູ້ຄືກັນແຫຼະພີ່ນ້ອງເນາະ ທາງບ້ານອື່ນກໍເປັນຄືທາງບ້ານລາວຢູ່ບໍ່ພີ່ນ້ອງເນາະ. ຜູ້ອື່ນກໍໃຊ້ໂທລະສັບຄືກັນທຸກຄົນເນາະ. ຝາກທຸກຄົນແຊຄວາມຄິດເຫັນກັນເຂົ້າມາແດ່ເນາະທຸກຄົນເນາະ. ຄົນດີຊອບແກ້ໄຂ ເພິ່ນວ່າຄົນຈັງໄລຊອບແກ້ໂຕເນາະ. ສຳລັບຄລິບນີ້ກໍຈັ່ງໃດກໍຄິດເຫັນຈັ່ງໃດກໍຢ່າລືມກັນຄອມເມັນກັນເຂົ້າມາພີ່ນ້ອງເນາະ. ສຳບາຍດີພີ່ນ້ອງ.